ສະບາຍດີເບິດທຸກຄົນ, ຍິນດີເຂົ້າສູ່ຊ່ອງຂອງ Alex Trader ເນາະ, ເປັນຊ່ອງແບ່ງປັນແນວທາງການເທຣດໃນການໃຊ້ Bollinger Band ຫຼື ວິທີເຕັກນິກທີ່ເຮົາຈະໃຊ້ເປັນປະຈຳ. ຊຶ່ງໃນມື້ນີ້ເນາະ, ສິ່ງທີ່ຂ້ອຍຢາກຈະມາສື່ໃຫ້ກັບທຸກຄົນໄດ້ເຫັນໃນຄລິບວິດີໂອນີ້ ກໍຄືວິທີການທີ່ເຮົາມີງົບນ້ອຍກໍສາມາດທີ່ຈະເຕີບໂຕໄດ້ຫຼາຍ ຫາກວ່າເຮົາມີກົນລະຍຸດທີ່ມັນດີ ຫຼື ສຶກສາເຕັກນິກຂໍ້ທີ່ມັນເຂົ້າໃຈງ່າຍ ແລ້ວທຸກຄົນຈະມີໂອກາດໃນການສ້າງກຳໄລນີ້ເຕີບໂຕຂຶ້ນຫຼາຍໆເລີຍເນາະ. ໂອເຄ ດຽວເຮົາຈະມາສັງເກດນຳກັນ ເຊິ່ງເລືອກເທຣດທີ່ກຣາຟຂອງ Ethereum ເນາະ. ຊຶ່ງໃນຈັງຫວະທີ່ເຮົາລໍຖ້າ ນະ ປັດຈຸບັນນີ້ຖືວ່າເປັນເທຣນຂາຂຶ້ນເນາະ ໃນທາມເຟຣມທີ່ວ່ານ້ອຍ. ດຽວເຮົາມາລໍຖ້າເຂົ້າໃນອໍເດີນີ້ເນາະນຳກັນ. ເຊິ່ງໃນການເທຣດເນາະ ທຸກໆຄັ້ງກ່ອນທີ່ທຸກຄົນຈະເຂົ້າມາເນາະ ທຸກຄົນຕ້ອງເບິ່ງ ກັບໄປທົບທວນແຜນການຕົວເອງກ່ອນເນາະ ວ່າວິທີການຂອງຕົວເອງສາມາດທີ່ຈະບໍລິຫານຄວາມສ່ຽງມາໄດ້ເທົ່າໃດ. ຄືໃນປັດຈຸບັນພອດການລົງທຶນຂອງຂ້ອຍມີພຽງແຕ່ງົບ73 ໂດລາເນາະ, ກໍຄືຂ້ອຍຈະມາເທຣດໃຫ້ມັນໄດ້ກຳໄລປະມານ100 ໂດລາ ຫຼືວ່າ120 ໂດລາ, ກໍຄືຂ້ອຍຈະຢຸດທັນທີເລີຍໃນການເທຣດ. ໂຕນີ້ຈະເປັນເປົ້າໝາຍທີ່ຂ້ອຍຕັ້ງໄວ້ ເປົ້າກຳໄລ. ແລ້ວ stop loss ທີ່ຂ້ອຍຕັ້ງໄວ້ກໍຄືເບິດໃນງົບ73 ດອນນີ້ເລີຍເນາະ ຫຼືວ່າ73 ໂດລາເນາະ ທີ່ຂ້ອຍຕັ້ງໄວ້ນີ້. ຫາກວ່າເບິດນີ້ກໍຄືວ່າເຮົາຈະໄດ້ຢຸດກັນເລີຍເນາະ. ໂຕນີ້ຈະເປັນ stop loss ຫຼືເປົ້າເສຍທີ່ຂ້ອຍໄດ້ຕັ້ງໄວ້ກ່ອນທີ່ຈະເຂົ້າມາເທຣດເນາະ. ແລະ ວິທີການເດີນເງິນໃນການເທຣດໃນຄລິບວິດີໂອນີ້ ຂ້ອຍຈະບໍ່ໄດ້ເດີນແບບສະເໝີ ແລະ ກໍເປັນລະບຽບ, ແຕ່ຂ້ອຍຈະເນັ້ນເທຣດແບບທົບຕົ້ນທົບກຳໄລ ກໍຄືອອກລັອດທີ່ໂອເວີເທຣດເນາະ, ບໍ່ໄດ້ເທຣດຕາມລະບຽບເນາະ. ດຽວເຮົາມາເບິ່ງກັນ ໃນອໍເດີແລກທີ່ເຮົາໄດ້ອອກໄປ ກໍຖືວ່າມີກຳໄລຂຶ້ນໄປລະເນາະ. ສະນັ້ນ ອໍເດີນີ້ຂ້ອຍຈະຫຼຸດການອອກເງິນ ຫຼື ການອອກອໍເດີຂອງຂ້ອຍລົງມາ ກໍຄືຈະເດີນມາຢູ່25 ດອນເນາະ ໃນການເດີນເງິນ, ເພາະວ່າເມື່ອກີ້ເຮົາໄດ້ເດີນໄປລະ40 ກວ່າດອນເນາະ. ເມື່ອເຮົາມີກຳໄລແລ້ວເນາະທຸກຄົນເນາະ, ເຮົາຕ້ອງມາແບ່ງເນາະ ກຳໄລຂອງຕົວເອງເນີ້ຍມາເທຣດ, ຈະຫານສອງ ຫານສາມ ຫຼື 50% ຂອງກຳໄລທີ່ໄດ້ ເອົາມາເທຣດຕໍ່ຍອດ. ຫາກວ່າເຮົາມີກຳໄລປຶບ ສະແດງວ່າພອດການລົງທຶນຂອງເຮົາຈະຍິ່ງເຕີບໂຕຂຶ້ນຈາກລະດັບປານກາງຂຶ້ນໄປສູ່ລະດັບສູງເລີຍ. ສະນັ້ນ ຈຸດນີ້ຈະເປັນຈຸດທີ່ຂ້ອຍຢາກແນະນຳໃຫ້ທຸກຄົນນີ້ໄປເອົາສຶກສາໃຫ້ມັນຫຼາຍເນາະ, ກໍຄືເຕັກນິຄໍ ຫຼື ກົນລະຍຸດໃນການເທຣດຂອງຕົວເອງ. ເທຣດເຕັກນິກທີ່ມັນເຂົ້າໃຈງ່າຍທີ່ສຸດເນາະ. ຈຸດທີ່ເທຣດ ຄືໃນຄລິບວິດີໂອນີ້ຂ້ອຍເທຣດດ້ວຍການນຳໃຊ້ Bollinger Band ເປັນຕົ້ນເລີຍ. ເປັນຫຍັງຈຶ່ງວ່າມັນມີໂອກາດທີ່ວ່າຈະທຳກຳໄລ? ຄືໃນໂຊນນີ້ມັນໄດ້ກາຍໂຊນທີ່ເປັນແນວຕ້ານມາແລ້ວ. ສະນັ້ນ ການທຳກຳໄລຂອງຂ້ອຍກໍຄືມີໂອກາດໃນຝັ່ງຂາຍ. ແຕ່ຫາກເມື່ອໃດທີ່ຕະຫຼາດເນີ້ຍມັນຍັງບໍ່ທະລຸເສັ້ນນີ້ ເສັ້ນສີຟ້າດ້ານບົນ ກໍຄືແນວຕ້ານນີ້ຂຶ້ນໄປ, ແນ່ນອນໃນການອອກອໍເດີ ຂ້ອຍຈະລໍຖ້າເບິ່ງຈັງຫວະທີ່ມັນເບຣກ ຫຼືວ່າຣີເຈັກໄຊລົງມາ ຂ້ອຍຈຶ່ງທຳການອອກອໍເດີໄປເນາະ. ໂຕນີ້ຈະເປັນເຖິງວິທີການທີ່ອອກອໍເດີໃນການນຳໃຊ້ເຕັກນິກນີ້ເນາະ. ແຕ່ກໍລະນີທີ່ມັນຂຶ້ນໄປທະລຸໄດ້ຫຼາຍແທ່ງເກີນໄປແລ້ວ, ສະນັ້ນການອອກອໍເດີຂ້ອຍຈຶ່ງເລືອກອອກໃນຝັ່ງຂາຍເນາະ. ກໍຄືທຸກຄັ້ງທີ່ເຮົາເທຣດ ເຮົາຕ້ອງບວກກັບຄວາມສ່ຽງທີ່ເຮົາຈະສາມາດບັນລຸໃຫ້ມັນໄດ້. ຄືເທຣດໄປ ແນ່ນອນການເທຣດເນາະ ມັນມີທັງໄດ້ ແລະກະທັງເສຍ. ສະນັ້ນເຮົາຈະເຮັດແບບໃດເພື່ອໃຫ້ເຮົາເສຍໄດ້ໜ້ອຍທີ່ສຸດ ແລະ ມີກຳໄລນີ້ຫຼາຍທີ່ສຸດ? ໂຕນີ້ຈະເປັນບັນຫາທີ່ເຮົາຕ້ອງໄດ້ໄປສຶກສາເນາະ. ໂອເຄ ມາເບິ່ງໂຊນນີ້ທີ່ຈະເທຣດຕໍ່ເນາະ. ເຊິ່ງໃນຈຸດນີ້ເນາະ ຍັງໝັ້ນໃຈໃນຝັ່ງຊື້ຂຶ້ນອີກເນາະ. ເພາະວ່າຫຍັງ? ເພາະວ່າໃນຈຸດນີ້ຕະຫຼາດທີ່ມັນພະຍາຍາມລົງມາ ມັນຕິດກັບໂຊນ ຈຸດທີ່ພະຍາຍາມຂຶ້ນໄປອີກລະ ກໍຄືໂຊນນີ້. ຕະຫຼາດໂຊນນີ້ພະຍາຍາມລົງມາໃນແທ່ງທຽນທີ່ວ່າສາມສີ່ແທ່ງທຽນຫຼັງ ແຕ່ລົງມາບໍ່ໄດ້. ສະນັ້ນໂອກາດຈຸດນີ້ຄືທຳກຳໄລໃນຝັ່ງຊື້ຈະມີໂອກາດຫຼາຍກ່ອນເນາະ ໃນການຫາກຳໄລທີ່ເຮົາເທຣດ. ດຽວມາເບິ່ງກັນ ເຫັນບໍ່? ຈາກພອດຢູ່73 ໂດລາ ນະປັດຈຸບັນທີ່ເຮົາເທຣດມາກະເປັນພຽງແຕ່ສາມສີ່ອໍເດີ ສາມາດເຕີບໂຕເປັນ146.55 ໂດລາ. ຖືວ່າເປັນການເຕີບໂຕທີ່ເກືອບວ່າ 100% ເລີຍ ຢູ່ໃນລະດັບ 80 ກວ່າເປີເຊັນ ທີ່ເຮົາເທຣດໃນປັດຈຸບັນ. ເຊິ່ງກົນລະຍຸດນີ້ເນາະ ຄົນໃດທີ່ຢາກສຶກສາແມ່ນສາມາດກົດຕິດຕາມຊ່ອງຢູທູບນີ້ໄວ້ເນາະ ຂ້ອຍຈະມາແຊເລື້ອຍໆໃນການເຂົ້າອໍເດີທຸກຄັ້ງ ເພື່ອໃຫ້ທຸກຄົນນີ້ສ້າງກຳໄລໄດ້ ແລະ ກໍມີໂອກາດໃນການທີ່ຈະພັດທະນາເມັດເງິນຂອງຕົວເອງຈາກນ້ອຍສູ່ຫຼາຍ ແລະ ຈາກປານກາງສູ່ພອດການລົງທຶນທີ່ເຕີບໂຕເນາະ. ສຳລັບຄລິບວິດີໂອນີ້ ຂ້ອຍຂໍຕົວລາໄປກ່ອນເນາະ ໃຫ້ທຸກຄົນເນຍໄປຕິດຕາມ ແລະ ກະໄປສຶກສາຂຶ້ນອີກໃນການໃຊ້. ຫາກວ່າໃນການທີ່ທຸກຄົນຈະສຶກສາ ຂ້ອຍຈະເນັ້ນໃນການໃຊ້ Bollinger Band ກໍຄືສຶກສາໂຊນທີ່ເປັນແນວຮັບ, ໂຊນທີ່ເປັນຄ່າສະເລ່ຍ ແລະ ໂຊນທີ່ເປັນແນວຕ້ານໂຊນນີ້ເນາະ. ຫາກວ່າທຸກຄົນເຂົ້າໃຈຈຸດເທຣດໃນສາມຈຸດນີ້, ໂອກາດທີ່ທຸກຄົນຈະໃຊ້ Bollinger Band ເປັນ ຫຼື ສາມາດຫາເງິນຈາກມັນນີ້ເປັນໄປໄດ້ຄ່ອນຂ້າງວ່າງ່າຍເນາະ. ແລະ ຂ້ອຍຈະມີໄຟລ໌ບົດຮຽນໃຫ້ສຶກສາຟຣີ ຫາກຄົນໃດທີ່ສອບຖາມຂໍ້ມູນເພີ່ມເຕີມໄດ້ອີກເນາະ. ສຳລັບຄລິບວິດີໂອນີ້ເນາະ ເຮົາຂໍຕົວລາໄປກ່ອນ, ດຽວເຮົາພົບກັນໃໝ່ໃນຄລິບວິດີໂອໜ້າ. ຝາກທຸກຄົນຕິດຕາມ ແລະ ກົດໄລໃຫ້ພ້ອມເນາະ, ດຽວເຮົາຈະມາພົບກັນໃໝ່ໃນຄລິບວິດີໂອໜ້າ.